ແມ່ເຖົ້າ ກິນນົມລູກ ເອົານົມມາໃຫ້ກິນ ເອົາ. ມັນບໍ່ນົມ ແຍມືມາເລີຍ. ໂອ້ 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 ນີ້ ເອົາເລີຍ ເອົາໄປກິນເລີຍລູກ ອັນນັ້ນປັກໃສ່ແລ້ວ ແລ້ວກໍເຈາະແລ້ວ. ໂອ້ຍ ໂອ້ຍ ລູກ ມີຜ້າບໍ່? ເອົາຜ້າເຊັດໆໃຫ້ເພິ່ນແດ່ ເອົາຜ້າເຊັດໆໃຫ້ເພິ່ນໄດ້ໄປ. ນົມມັນຫົກ. ນີ້ໆ ຢູ່ເສື້ອພີ້ນີ້ ຕິດເສື້ອເພິ່ນ. ມື້ນີ້ເສື້ອເພິ່ນຊິປຽກ. ກິນນົມໃສ່. ອີ່ຕົນເພິ່ນນະພີ່ນ້ອງ. ພໍ່ເຖົ້າ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ມາພົບພໍ້ກັນໃນມື້ນີ້ເນາະ ຕອນແລງໆອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ກໍຄືຄລິບທີ່ແລ້ວບ່າວລີໄດ້ມາຫາແມ່ເຖົ້າລຽດເນາະ ທີ່ວ່າເພິ່ນແກ່ໆເນາະ ເຖົ້າແກ່ພໍສົມຄວນນະ ເພິ່ນນັ້ນ ເຮົາຖາມອາຍຸ ເພິ່ນວ່າປະມານ 100 ປາຍເນາະ ກໍບໍ່ຮູ້ວ່າອາຍຸທີ່ແທ້ຈິງຫັ້ນເທົ່າໃດຫັ້ນນະ ແຕ່ວ່າເພິ່ນກໍຕິດຕຽງແລ້ວ ພໍ່ແມ່ພີ່ນ້ອງ ແບບໄປມາຜູ້ດຽວຫັ້ນບໍ່ໄດ້ແລ້ວ ແກ່ພໍສົມຄວນເນາະ ຍ່າງໄປນີ້ໄປນັ້ນຫັ້ນບໍ່ໄດ້ ພໍ່ແມ່ພີ່ນ້ອງເນາະ ກໍຕາບໍ່ເຫັນແລ້ວເນາະ ຕາເນາະ. ສຳລັບຜູ້ເປັນຜົວກໍຄືຫູບໍ່ໄດ້ຍິນເນາະ. ອີກຢ່າງໜຶ່ງ ຕອນນັ້ນຫັ້ນມີເອື້ອຍເຊີເນາະ ເອື້ອຍເຊີກໍຄືເປັນລູກໃພ້ ລູກໃພ້ທີ່ວ່າຢູ່ນຳເພິ່ນຫັ້ນເນາະ ແຕ່ວ່າຜົວເພິ່ນເສຍແລ້ວເນາະ. ເອື້ອຍເຊີຫັ້ນເຮັດໄຮ່ ແລ້ວກໍຊອກເຂົ້າຊອກນ້ຳເນາະ ມາສູ່ກິນ. ແຕ່ວ່າຕອນນີ້ເອື້ອຍເຊີຫັ້ນໄປເອົາຜົວເນາະ ແລ້ວກໍໄປຢູ່ນຳຜົວນະ ກໍເຮັດໃຫ້ສອງຜູ້ເຖົ້າ ໂອ້ ລຳບາກແຮງເນາະ ພໍ່ແມ່ພີ່ນ້ອງ. ກໍມີຜູ້ໃຫຍ່ໃຈບຸນເພິ່ນເຫັນຄລິບເນາະ ເພິ່ນກໍເລີຍໄດ້ສົ່ງເງິນມາໃຫ້ບ່າວລີເອົາເງິນຫັ້ນມາໃຫ້ແມ່ເຖົ້າເອົາໄວ້ຈຸກໄວ້ຈ່າຍເລັກໆນ້ອຍໆເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບມື້ນີ້ເນາະ ຜູ້ໃຫຍ່ໃຈບຸນຄືທ່ານໃດທີ່ສົ່ງມາໃນຄັ້ງນີ້ ກະໄປເບິ່ງໄປຊົມນຳກັນເນາະ ພໍ່ແມ່ພີ່ນ້ອງ. ເນາະ ເຮົາເຂົ້າມາບ່ອນນີ້ ພໍ່ແມ່ພີ່ນ້ອງ ກໍຄືບ່ອນເຮົາມັກເຂົ້າ ອັນມັນຮ້ອນເນາະ ເຮົາກໍເລີຍມາທາງນີ້ ມາທາງຫຼັງໄດ້ຕອນນີ້ເນາະ. ຜູ້ເຖົ້າໜ້າຈະບໍ່ໄປທາງໃດເນາະ ໜ້າຈະຢູ່ເຮືອນເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເຖົ້າແກ່ແລ້ວຫັ້ນນະ ເພິ່ນກໍໄປບໍ່ໄດ້ເນາະ. ມື້ນັ້ນເຮົາມາເຫັນເຈົ້າຂອງເຮືອນຫຼັງນີ້ ເພິ່ນວ່າເປັນຫຼານຂອງເພິ່ນເນາະ ຢູ່ໃນເຮືອນແມ່ເຖົ້າເນາະ ຢູ່ນີ້ແຫຼະ ແມ່ເຖົ້າລຽດເນາະ. ໂທ້ໆໆໆ ຕາເວັນກໍໃກ້ໆຈະຕົກດິນເນາະ ພໍດີຊື່ຕາເລີຍ ພໍ່ແມ່ພີ່ນ້ອງ. ອັນນັ້ນເປັນເຮືອນຂອງນ້ອງລັດ ທາງຂຶ້ນໄປກະສຸດບ່ອນນີ້ເນາະ ປູຄອນກຣີດຢ່າງດີ. ປາດໂທ້ ພໍ່ແມ່ພີ່ນ້ອງ ແມ່ບ່າວລີກໍບໍ່ໄດ້ສັງເກດ ອັນນີ້ແມ່ນຕົ້ນຂົມກະເດົາບໍ່? ຄືຊິແມ່ນເດ້ເນາະ ເບິ່ງ ຕົ້ນບັກໃຫຍ່ໆ ອັນໄປກັບລາບປາ ລາບຫຍັງ ລາບຊີ້ນ ລາບຫຍັງຫັ້ນນະເນາະ ຕົ້ນຂົມກະເດົາ. ເພິ່ນກໍໜ້າຈະຢູ່ເຮືອນຢູ່ ຕາມທີ່ເບິ່ງ ແຕ່ວ່າຫຼານຊາຍເພິ່ນຈະຢູ່ຫຼືບໍ່ ເພາະວ່າມີຫຼານຊາຍຜູ້ໜຶ່ງຢູ່ນຳເນາະ ຄອຍເອົາໄປຂີ້ໄປຍ່ຽວຊະ ອະນຸຍາດພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ເຂົ້າໄປໄດ້ບໍ່? ໄດ້. ອໍ ໂດຍ ໂດຍ. ໂທ້ ສະບາຍດີແມ່ເຖົ້າ. ໂດຍ. ມື້ນີ້ມາອີກແລ້ວເນີ. ສະບາຍດີ. ສະບາຍດີ. ໂດຍ ໂດຍ. ເຈົ້າແມ່ນພີ່ນ້ອງເພິ່ນນະ? ໂອ້ ຫຼານ ເປັນຫຼານແມ່ເຖົ້າ. ໂອ້ ເປັນຫຼານນະ. ໂອ້ ເປັນຫຼານແມ່ເຖົ້າອັນນີ້. ເພິ່ນເປັນຫຼານ ຫຼານແບບໃດກໍ ເປັນລູກຜູ້ໃດ? ລູກນ້ອງຊາຍນ້ອງສາວເພິ່ນນະ? ລູກນ້ອງຊາຍພໍ່ເຖົ້າ. ລູກນ້ອງຊາຍພໍ່ເຖົ້າເນາະ. ໂດຍ ນີ້ ເພິ່ນກໍຢູ່ຈັ່ງນີ້ ເພິ່ນເຮັດມາຫຍັງ? ກິນເຂົ້າ ບໍ່ມີຫຍັງກິນ ກິນເຂົ້າລ້າ. ກິນເຂົ້າລ້າໆນີ້. ໂທ້ໆ ເຮັດມາຫຍັງ ຢູ່ລົມມາຫຍັງກັນດຽວນີ້? ລົມຫຍັງກັນແມ່ເຖົ້າ? ບໍ່ໄດ້ລົມຫຍັງຕິ? ບໍ່ລົມ ບໍ່ລົມຫຍັງ. ພໍດີຫຼານເພິ່ນມາຫຼິ້ນຫາເນາະ ຫຼານມາຫຼິ້ນຫາຊື່ໆເນາະ. ໂດຍ. ມື້ນັ້ນເຮົາກໍມາລະ ມື້ນັ້ນເອົາເງິນໃຫ້ 100,000 ກີບ ຊື້ມາຫຍັງກິນແມ່ເຖົ້າ? ຊື້ປາ. ໂອ້ ຊື້ປາຕິ? ຊື້ປາປີ້ງ. ໄດ້ຈັກໂຕປາ? ໄດ້ຫ້າໂຕ. ຫ້າໂຕ. 100,000 ກີບນະ ບໍ່ຮອດແສນຕິ? ບໍ່ຮອດແສນ ຍັງ 20,000. 20,000 ຕິ? ອັນປາປີ້ງຫັ້ນນະ. ປານ້ອຍຫັ້ນຕິ? ກໍປານ້ອຍນັ້ນແຫຼະ. ປານ້ຳຄານເນຍ. ກິນຍອມ ຍອມມັນ ໂອ້ ເຮົາບໍ່ມີ. ຍອມກິນເນາະ. ຍອມກິນ. ກິນຫຼາຍຢ້ານມັນຊິໝົດ. ຍັງບໍ່ໄດ້ກິນເຂົ້າແລງເທື່ອຕິ? ບໍ່. ບໍ່ໄດ້ກິນເທື່ອເນາະ ເພາະວ່າຕອນນີ້ເບິ່ງຈັກໂມງ ຕອນນີ້ 18 ໂມງ ກໍຄື 6 ໂມງປາຍ 6 ໂມງປາຍແລ້ວເດ້ຕອນນີ້ເນາະ 6 ໂມງປາຍແລ້ວ ແຕ່ວ່າຍັງບໍ່ມືດເທື່ອ ນານມືດຢູ່ເນາະມື້ນີ້ເນາະ. ເບິ່ງເດີນີ້ 6 ໂມງປາຍ 4 ນາທີ ຍັງບໍ່ໄດ້ມືດເທື່ອ ພໍ່ແມ່ພີ່ນ້ອງ. ບ່າວລີກໍແວະເຂົ້າມາຢ້ຽມຢາມກ່ອນ ມື້ອື່ນລູກຊິໄດ້ກັບບ້ານແລ້ວໄດ໋ແມ່ເຖົ້າ. ມື້ອື່ນ ມື້ນີ້ກໍເລີຍວ່າເຂົ້າມາຢ້ຽມຢາມແມ່ເຖົ້າກ່ອນ. ພໍ່ເຖົ້າເຮັດຫຍັງພໍ່ເຖົ້າ? ບໍ່ເຮັດຫຍັງ ເຮັດຫຍັງກໍບໍ່ໄດ້ແລ້ວຜູ້ເຖົ້າຫັ້ນ. ສະບາຍດີພໍ່ເຖົ້າ. ປາກແຮງໜ້ອຍໜຶ່ງ ເພາະເພິ່ນບໍ່ໄດ້ຍິນ. ພໍ່ເຖົ້າ ສະບາຍດີ. ບໍ່ໄດ້ຍິນ ແຕ່ຫູໜວກ. ສະບາຍດີເດີ. ໂດຍ ນີ້ມານັ່ງນຳແມ່ເຖົ້າແມ່. ມາແມ່ ມານັ່ງພຸ້ນໄປ. ບອກອັນນ່າ ພໍ່ເຖົ້າໄປນັ່ງນຳແມ່ເຖົ້າ. ເພິ່ນນີ້ຍັງໄປຍັງມາໄດ້ຢູ່ເນາະ ພໍ່ເຖົ້າເນາະ. ແຕ່ວ່າກະກົ້ມໄປແບບນີ້ເນາະ. ຕາລະຍັງເຫັນຍັງດີ ແມ່ເຖົ້າ ໂອ້ ຕາບໍ່ດີ. ແຕ່ວ່າແມ່ເຖົ້າຍ່າງໄປນີ້ໄປນັ້ນກໍໄດ້ອະ? ບໍ່ໄດ້ ໄດ້ຢູ່ທີ່ນີ້ ຢູ່ແຕ່ເຮືອນ. ຢູ່ແຕ່ເຮືອນໄດ້ເນາະ. ອີ່ຕົນເພິ່ນ ພໍ່ແມ່ພີ່ນ້ອງເອີຍ. ບ່າວລີກະຊິໄດ້ກັບມື້ອື່ນ ພໍດີມື້ນັ້ນມາຫັ້ນ ມາຫຼິ້ນຫາແມ່ເຖົ້າ ແມ່ເຖົ້າລຽດມື້ນັ້ນມາຫາ ເອົາເງິນໃຫ້ເພິ່ນ 100,000 ກີບ ແລ້ວກໍລົງຄລິບໄປ ມີທາງຜູ້ໃຫຍ່ໃຈບຸນເຫັນ ເພິ່ນກໍເລີຍວ່າຢາກສົ່ງເງິນມາໃຫ້ທາງແມ່ເຖົ້າໜ້ອຍໜຶ່ງ ເອົາໄວ້ຊື້ຢູ່ຊື້ກິນແດ່ແມ່ເຖົ້າແດ່. ໂດຍ. ກະຊິເຮັດແນວໃດ ພໍ່ແມ່ພີ່ນ້ອງເອີຍ ແນວມັນໄດ້ເປັນໄປແລ້ວເນາະ. ບໍ່ມີເບີໂທເອື້ອຍເຊີເດີ? ບໍ່ມີອະ? ບໍ່ມີ. ເບີໂທລະສັບນະ? ມີລູກຊາຍລາວໄປໂລດຊະດອກ. ບໍ່ມີ. ຫຼານລາວໄປໂລດ ຫຼານລາວໄປ. ເບີໂທລະສັບກໍບໍ່ມີ ຖ້າມີເຮົາໂທຫາເອື້ອຍເຊີໄດ້ດຽວເນາະ ແຕ່ບໍ່ມີ ກໍບໍ່ເປັນຫຍັງ. ຕັ້ງແຕ່ເອົາຜົວໄປນີ້ ເພິ່ນກໍມາຢ້ຽມຢາມຢູ່ຕິແມ່ເຖົ້າ? ບໍ່. ບໍ່ມາເລີຍອະ? ບໍ່ມາ. ພໍ່ເຖົ້າໄດ້ຍິນບໍ່ເຮົາເວົ້ານະ? ບໍ່ມາ ແມ່ກໍເມັດນີ້. ບໍ່ໄດ້ຍິນນະ? ເພິ່ນບໍ່ໄດ້ຍິນ ແຕ່ວ່າເຫັນຢູ່ເນາະ ເຫັນຢູ່ເນາະ ເຫັນ ບໍ່ເຫັນ? ພໍ່ເຖົ້າຍັງເຫັນ ເຫັນຢູ່ເນາະ. ຫຸ່ງ ຫຸ່ງບໍ່ແຈ້ງ. ໂອ້ ບໍ່ແຈ້ງ. ອາດຈະເຫັນຢູ່ ແຕ່ວ່າບໍ່ແຈ້ງ ເພາະວ່າເພິ່ນເຖົ້າແກ່ຫຼາຍແລ້ວເນາະ. ພໍ່ເຖົ້າ ພໍ່ເຖົ້າອາຍຸຈັກປີລະ? ນັ້ນເຈົ້າບໍ່ເຂົ້າ ເພິ່ນບໍ່ໄດ້ຍິນ. ກະບໍ່ຕິ ພໍ່ແມ່ພີ່ນ້ອງ ເພິ່ນເຖົ້າແກ່ແລ້ວເດ້. 90 ປາຍປີແລ້ວ. 90 ປາຍ. ໂອ້ ແມ່ເຖົ້າໄດ້ຈັກປີລະ? ໄດ້ 100 ປາຍ ແມ່ເຖົ້າໄດ້ 100 ປາຍແລ້ວເດ້ 120. ຮ້ອຍຈັກປີຮູ້ບໍ່? 120 ປີເດ້. ບໍ່ຮອດຕິ 120? ຮອດໂອ. ຮອດອະ? ຮອດໂອ. ປາໂທ້ 120 ນີ້ສົມຄວນເດ້. ແມ່ເຖົ້າເກີດປີຫຍັງຮູ້ບໍ່? ບໍ່ຮູ້ ມື້ເກີດພໍ່ແມ່ບໍ່ມີ. ຮູ້ ເກີດເປັນຄົນບໍ່ມີພໍ່ມີແມ່. ເອົ້າ ແລ້ວເກີດມາຢູ່ນຳຜູ້ໃດຊັ້ນນະ? ຢູ່ນຳໄທບ້ານ ໄທບ້ານເອົາມາລ້ຽງ. ໂອ້ ຕັ້ງແຕ່ນ້ອຍພຸ້ນນະ? ເບິ່ງ ສົມມຸດວ່າແມ່ເຖົ້າ 120 ປີເນາະ ແມ່ເຖົ້າເກີດປີໃດເດີ ເບິ່ງກ່ອນເດີ. ດຽວນີ້ 2026 1906 ປາດໂທ້ ແທ້ໆນີ້ແມ່ເຖົ້າ 120 ປີ. ເຮົາວ່າມັນຈະຮອດ ວ່າຊິຮອດຢູ່ເນາະ. ບໍ່ແນ່ໃຈ ເພາະວ່າເພິ່ນບໍ່ຮູ້ມື້ເກີດເດ້ເນາະ. ບໍ່ຮູ້ມື້ເກີດ. ກະເອົາ ຄັນຮອດຈະຮອດຢູ່. 100 ນີ້ຮອດແນ່ນອນລະ 100 ເນາະ. 100 ປີນີ້ຮອດແນ່ນອນເນາະ. 100 ສ່ວນຮ້ອຍແລ້ວອັນນັ້ນນະ. 100 ເປີເຊັນແລ້ວເນາະ. ເພິ່ນວ່າ 100 ປີນີ້ 100 ເປີເຊັນລະ ຮອດແນ່ນອນເລີຍ. ແຕ່ວ່າຮ້ອຍເທົ່າໃດນີ້ຍັງບໍ່ແນ່ໃຈເນາະ. ເພິ່ນຊິຖືນົມມາໃຫ້ຜູ້ເຖົ້າກິນຢູ່ ພໍ່ແມ່ພີ່ນ້ອງ. ຄົນດຽວມາເດ້ ພໍ່ແມ່ພີ່ນ້ອງ ບໍ່ມີມືກ້ອງ. ເອົານົມມາໃຫ້ແມ່ເຖົ້າກັບພໍ່ເຖົ້າກິນກ່ອນ. ແມ່ເຖົ້າ ອັນມື້ນັ້ນຊື້ປາກິນນີ້ ພໍ່ເຖົ້າກໍໄດ້ກິນຕິ? ກິນ ເຖົ້າກໍກິນ. ເງິນຍັງເຫຼືອຢູ່ຫວາ ເງິນນະ? ຍັງເຫຼືອຂຶ້ນ 50. ຍັງເຫຼືອ 50 ພັນ. ຊື້ປາ 20 ພັນເນາະ ແລ້ວກໍໄປຊື້ມາຫຍັງອີກຕື່ມ? ຊື້ຢາ ຊື້ຢາກິນເດ້. ໂອ້ ຊື້ຢາກິນ ຊື້ຢາກິນ 30 ພັນເນາະ. ເຮົາຊື້ຢາກິນເດ້. ຄັນບໍ່ມີຢາຫັ້ນ ແມ່ເຖົ້ານອນບໍ່ໄດ້. ໂອ້ ແມ່ເຖົ້າກິນຢາຫຍັງແຕ່ລະມື້? ອັນນີ້ຊື້ປາຫັ້ນກິນ. ໂອ້ ຊື້ປາ ປາເປັນຢາບັນເທົາຊື່ໆເນາະ ກິນພໍບໍ່ໃຫ້ມັນເຈັບ. ແມ່ເຖົ້າ ກິນນົມລູກ ເອົານົມມາໃຫ້ກິນ ເອົາ. ມັນບໍ່ນົມ ແຍມືມາເລີຍ. ໂອ້ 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 ນີ້ ເອົາເລີຍ ເອົາໄປກິນເລີຍລູກ. ອັນນັ້ນປັກໃສ່ແລ້ວ ແລ້ວກໍເຈາະແລ້ວ. ໂອ້ຍ ໂອ້ຍ ລູກ ມີຜ້າບໍ່? ເອົາຜ້າເຊັດໆໃຫ້ເພິ່ນແດ່ ເອົາຜ້າເຊັດໆໃຫ້ເພິ່ນໄດ້ໄປ. ນົມມັນຫົກ. ນີ້ໆ ຢູ່ເສື້ອພີ້ນີ້ ຕິດເສື້ອເພິ່ນ. ມື້ນີ້ເສື້ອເພິ່ນຊິປຽກ. ກິນນົມໃສ່. ອີ່ຕົນເພິ່ນ ມາພີ່ນ້ອງ. ພໍ່ເຖົ້າ ກິນເລີຍ. ກິນນົມໃສ່ຊິໄດ້ແຂງແຮງ. ດີແທ້ແມ່ເຖົ້າເພິ່ນກະໄດ້ຍິນຢູ່ ເຮົາເວົ້າຫຍັງໄປເພິ່ນກະຕອບເຮົາແບບປົກກະຕິເລີຍ ແຕ່ວ່າເພິ່ນຈະບໍ່ເຫັນເນາະ ແລ້ວກໍເພິ່ນຍ່າງໄປຍ່າງມາບໍ່ໄດ້ ມີແຕ່ຍ້າຍເລັກໆນ້ອຍໆເນາະ ຈາກຕຽງນີ້ມາຕຽງນີ້. ໝົດບໍ່ແມ່ເຖົ້າ? ໝົດຢູ່. ໂດຍ ໂດຍ ໂດຍ. ເກັ່ງ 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 ເກັ່ງ. ເພິ່ນກິນນົມໝົດປ່ອງໜຶ່ງພຸ້ນ ພໍ່ແມ່ພີ່ນ້ອງ. ນົມອັນນີ້ບ່າວລີຊື້ນະ ເປັນນົມໄທແດນມາກ ພໍ່ແມ່ພີ່ນ້ອງ. ອັນນີ້ເປັນນົມປາສະຈາກນ້ຳຕານ ພໍ່ແມ່ພີ່ນ້ອງເນາະ. ບຳລຸງຜູ້ເຖົ້າ ໃຫ້ມີສຸຂະພາບແຂງແຮງນີ້ແຫຼະ. ດຽວໃຫ້ບອກເພິ່ນກ່ອນ. ແມ່ເຖົ້າເອີຍ ອັນນີ້ນີ້ ອັນລູກຊື້ມາໃຫ້ເນີ. ໂດຍ ເອົາໄວ້ກິນເນີ. ກິນຕອນເຊົ້າ ໂດຍ ຕອນແລງ. ອັນນີ້ເດ້ ນີ້ ອັນນີ້ລູກເຈາະເອົາໄປສອງປ່ອງແລ້ວ. ຕອນເຊົ້າ ອັນແມ່ເຖົ້າກໍກິນເນີ. ແລ້ວກໍໃຫ້ພໍ່ເຖົ້າກິນເດ້. ກິນເຊົ້າແລງ ເຊົ້າແລງເນີ. ກໍບໍ່ຫຼາຍ ແຕ່ວ່າກໍພໍໄດ້ກິນນີ້ແຫຼະເນີ. ໂດຍ. ໃຫ້ພໍ່ເຖົ້າກິນໝົດເດ້ເນາະ. ອັນນັ້ນໄປທາງໃດແມ່ເຖົ້າ? ດົມນະ. ໄປໂລະເດ້. ໄປໂລະແຫຼະ. ໄປໂລະ ໄປໂລະທາງໃດ? ຢູ່ຫຼິ້ນຢູ່ນຳຄານພຸ້ນ. ໂອ້ ໄປໂລະຫຼິ້ນຢູ່ນຳຄານພຸ້ນເນາະ. ປ້າດ ພຸ້ນ ເກີບພໍ່ເຖົ້າ ຄົນລະຄູ່ ພໍ່ແມ່ພີ່ນ້ອງ. ອັນນີ້ເປັນເກີບແບບຄີບ ອັນນີ້ເກີບຊຸບ. ແມ່ເຖົ້າບໍ່ມີເກີບເນາະ ແມ່ເຖົ້າເນາະ. ແມ່ເຖົ້າບໍ່ມີ. ບໍ່ມີ ແມ່ເຖົ້າບໍ່ໄດ້ໄປທາງໃດເນາະ. ໄປເຮົາກໍຍ່າງຕີນເປົ່າຫັ້ນແຫຼະ. ຍ່າງຕີນເປົ່າໄປເລີຍ. ໝົດຢູ່ຕິພໍ່ເຖົ້າ? ໝົດອະ? ໂອ້ ໝົດແທ້ ເກັ່ງ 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 ສຸດຍອດ. ດີໃຈລະພໍ່ແມ່ພີ່ນ້ອງ. ຄວາມຈິງເພິ່ນກໍກິນໄດ້ຢູ່ ແຕ່ວ່າຫາກບໍ່ມີກິນຊື່ໆເນາະ. ກິນ ມື້ສວາຍກິນເຂົ້າກັບຫຍັງແມ່ເຖົ້າ? ກິນເຂົ້າຫຼາ. ມື້ສວາຍມື້ນີ້ນະ? ຖາມມື້ໃດກິນເຂົ້າຫຼາຕະຫຼອດເນາະ. ດີແຕ່ວ່າເຮົາມາແລ້ວເອົາເງິນໃຫ້ເນາະ. ໄດ້ຊິໄດ້ກິນປາເນາະ. ແມ່ເຖົ້າຢາກກິນມັນຫຍັງບໍ່? ບໍ່ຮູ້ແນວກິນ. ບໍ່ຮູ້ແນວຊິກິນ. ມີອັນໃດກໍກິນອັນນັ້ນ ບໍ່ມີແລ້ວກໍແລ້ວ. ບໍ່ ສົມມຸດວ່າລູກຊື້ມາໃຫ້ນີ້ ລູກຊິກິນ ແມ່ເຖົ້າຊິກິນຫຍັງ? ກິນຊີ້ນ. ເອີ ຈະກິນຊີ້ນເນາະ. ກິນຊີ້ນໝູ. ໂອ້ ເພິ່ນກໍມາຂາຍຢູ່ຕິ? ຂາຍ. ຂາຍຢູ່ເນາະ. ພໍດີມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາເດີແມ່ເຖົ້າເດີ. ສົ່ງເງິນມາແລ້ວ ລູກຈະເອົາເງິນໃຫ້ແມ່ເຖົ້າ ແລ້ວແມ່ເຖົ້າໄປຊື້ກິນເດີ. ບາງທີລູກຊິບໍ່ໄດ້ອັນທັນຊື້ ລູກຊິກັບບ້ານແລ້ວແນ່. ອັນນີ້ເປັນເງິນທີ່ ເຂົາມາຊຸມື້ຊີ້ນຫັ້ນ. ລອງ ຄະແນນຊິມີເງິນຊື້. ໂອ້ ເພິ່ນມາຂາຍຮອດເຮືອນນະ? ເພິ່ນມາຂາຍຢູ່ບ້ານ ຮອດບ້ານຮອດເຮືອນພີ້. ອໍ ຄະແນນແຕ່ມີເງິນຊື້ເນາະ. ຄະແນນແຕ່ມີເງິນຊື້. ບໍ່ອຶດຊີ້ນຫັ້ນ. ດີລະ ດີລະຊັ້ນນະ. ຖ້າວ່າອັນເຮົາໄປຊື້ເອງມັນກໍຊິຫຍຸ້ງຍາກຕື່ມເນາະ. ເພິ່ນມາຂາຍຢູ່ນີ້ດີແລ້ວເນາະ. ໂດຍ ແມ່ເຖົ້າ ອັນນີ້ເປັນເງິນເດີ ນີ້ເງິນທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມານີ້. ລອງນັບເບິ່ງດູ ແມ່ເຖົ້ານັບເປັນບໍ່? ໃບ 50,000 ອັນນີ້ນະ. 200,000 200,000 250,000. ໂດຍ ໂອ້ ເພິ່ນນັບໄດ້ຢູ່ 250,000 ເດີ. ຜູ້ໃຫຍ່ໃຈບຸນເພິ່ນສົ່ງມາກໍຄືທາງແມ່ແດງຢູ່ທາງປະເທດໄທ ເພິ່ນສົ່ງມາ ລູກກໍຊື້ນົມອັນນີ້ມາໃຫ້ແດ່ ແລ້ວກໍເອົາເງິນໃຫ້ແດ່ ເອົາໄວ້ຊື້ຢູ່ຊື້ກິນເດີ. ເອີ. ຢາກມັນຫຍັງກໍຊື້ກິນ. ເພິ່ນວ່າມີຄົນມາຂາຍຊີ້ນຂາຍອັນນັ້ນຮອດເຮືອນຢູ່. ບໍ່ຍາກ. ບ່າວລີກໍເຫັນເຂດນີ້ມັກອັນນ່າ ເພິ່ນມັກເອົາລົດຈັກມາເນາະ ເອົາກະຕາໃສ່ທ້າຍລົດຈັກກໍມາຂາຍເນາະ. ແບບນັ້ນພໍ່ແມ່ພີ່ນ້ອງ. ຄະແນນມີແຕ່ເງິນຫັ້ນແຫຼະ. ຄະແນນມີແຕ່ເງິນ ເພິ່ນວ່າ. ເອົ້າ ແມ່ເຖົ້າ ບໍ່ຊັ້ນລູກຈະກັບກ່ອນເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ພໍ່ເຖົ້າກັບກ່ອນເດີ. ຂອບໃຈ ບວດແລ້ວ. ລູກຈະກັບບ້ານມື້ອື່ນແລ້ວ. ລູກຢູ່ບໍ່ແກ້ວພຸ້ນ. ມື້ໜ້າມາແລ້ວມີໂອກາດເຂົ້າມາຢ້ຽມຢາມຕື່ມເດີ. ຢູ່ດີມີແຮງ ສຸຂະພາບແຂງແຮງ. ຢູ່ບໍ່ແກ້ວພຸ້ນ. ເອີຍ ຈ້າ. ແມ່ນ ແຕ່ຢູ່ມໍນີ້ລູກກໍມາຢ້ຽມຢາມຕະຫຼອດແຫຼະ ແຕ່ວ່າລູກຢູ່ໄກແດ່ ກໍເລີຍວ່າດົນໆມາກໍຄ່ອຍມາຢ້ຽມຢາມເອົາ ແມ່ນແມ່ເຖົ້າເນີ. ໂດຍ. ໂອເຄ ບໍ່ຊັ້ນລູກກັບກ່ອນ. ກັບກ່ອນເດີທຸກຄົນ ກັບກ່ອນເນາະ. ພໍ່ແມ່ພີ່ນ້ອງ ກໍຄືເຮົາກໍມາໃຫ້ເພິ່ນເປັນທີ່ຮຽບຮ້ອຍເນາະ ສຳລັບເງິນທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມາເນາະ ກໍຄືທາງແມ່ແດງເນາະ ຢູ່ທາງປະເທດໄທ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ສົ່ງມາໃນຄັ້ງນີ້ເນາະ ຈຳນວນເງິນຢູ່ທີ່ 500 ບາດເນາະ. ບ່າວລີກໍຊື້ນົມໄປສອງແພັກເນາະ ແລ້ວກໍເຫຼືອເງິນມາຢູ່ທີ່ 250,000 ກີບເນາະ ມາມອບໃຫ້ເພິ່ນເອົາໄວ້ຊື້ແນວຢາກແນວກິນເນາະ ຊື້ຊີ້ນຊື້ປານີ້ແຫຼະເນາະ ເພາະວ່າເພິ່ນກໍບໍ່ມີໃຜຊອກໃຜຫາໃຫ້ຫັ້ນນະເນາະ. ກະຖ້າບໍ່ມີກະມີແຕ່ກິນເຂົ້າລ້າໆ ຂໍແຕ່ໄດ້ກິນເນາະ ພໍ່ແມ່ພີ່ນ້ອງ. ກະຂໍຂອບອົກຂອບໃຈເນາະ ທາງແມ່ແດງເນາະ ຂໍໃຫ້ເພິ່ນ ແລະ ຄອບຄົວ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່. ສະບາຍດີ.